ນີ້ໂຊກດີເນາະ ບໍ່ໄດ້ຕັ້ງໃຈມາເຫັນກັນ ກໍພໍ້ກັນເນາະ. ສະບາຍດີພໍ່ແມ່ພີ່ນ້ອງ ເຮົາມື້ນີ້ຊິໄປຫຼິ້ນນຳເມຍພໍ່ພໍ່ມື້ນີ້ ແລ້ວກໍພໍ່ຝາກເງິນມາໃຫ້ຊ່ອຍພໍ່ພໍ່ ແລ້ວກັບເຊຣີນາຝາກມາໃຫ້ 50 so I gotta take out 3 million, so take out 3 million and give to her. Ah, my ATM, JB. They always give me issue when they, you know, they took my card, they do this, do that, you know. Okay. Hopefully they don't take my card again. I mean, I'll be pissed. They take me a whole week just to get my ສາມສິບໄດ້ຄາດເຮົາຄືນເອົາ cash withdraw. Come on, don't give me an issue. Still processing. They always give me an issue. I don't know, I think they banned my card. Still processing. They always give me an issue. Look at that. They return my card. So I guess I can't use the bank no more, or the ATM anymore. The only place that accept my ATM is BCL1. But BCL1, they only let me take out 2 million, something. So I guess I'm gonna take out 2 million today and then give her the rest tomorrow. So my dad sent $100, that's 2 million, and Serena sent 50 bucks, that's 1 million. So I supposed to give her 3 million today. So I'm about to take out 2 million and just give her, just send her the other when I take the, they always give me an issue. I don't know why. 'Cause JDB ATM, JDB, they let you take out 4 million. That's why I like it. But okay, let's head out to the other ATM. ເອົາ ມື້ນີ້ເອື້ອຍມະນີຈັນເນາະ ຊວນມາ ລາວເຮັດແກງໜໍ່ໄມ້ໃຫ້ກິນເນາະ ຊວນເຮົາໄປຫຼິ້ນນຳມື້ນີ້. ເລີຍຊິມາຊື້ໝາກໄມ້ໄປຕ້ອນລາວ. ສະບາຍດີແມ່. ໝາກກ້ຽງຂາຍຈັ່ງໃດໝາກກ້ຽງ? ໂລ 35 ບໍ່? ເອົາ 2 ໂລໄດ້ບໍ່? ສະກິດສະມາໝາກກ້ຽງໄປຕ້ອນລາວ. Like they build something over here. ເຂົາສ້າງຢູ່ນີ້. ເຂົາເຮັດຫຍັງກັນນະຢູ່ນີ້? ອໍ ເຂົາກຳລັງສ້າງຢູ່ ງາມ like a Chinese style. ຄົນຈີນບໍ່ມາເຮັດນີ້ນະ? ຄືຈີນເນາະ. ຈີນ. ເອີ ເບິ່ງມັນແບບ ຄືແບບ ຈີນ ຄືວ່າເຂົາຜູ້ໃດມາເຮັດເມືອງອິນເດຍບໍ່ ເຂົາເວົ້າພາສາອິນເດຍນະ. ອໍ ເວົ້າອິນເດຍອີກ. ໂອ້ ຄັກ ຂອບໃຈເດີ. ເອີ ພາສາອິນເດຍເນາະ. ອໍ ອິນເດຍ ຈີນອິນເດຍຊອດ. ເອີ ຂອບໃຈເດີ. Just got me some orange for her. ໄດ້ 5 ປີ 6 10 ປີ ເຂົາຮູ້ພາສາເຮົາ ພາສາລາວ. ເກັ່ງເນາະ. ຮຽນ ຄັນຮຽນ ແມ່ນ ຄັນຮຽນກໍເກັ່ງແຫຼະ ຮູ້. ໂອເຄ ຂອບໃຈເດີ. So let's go. ໂອ້ ຮອດແລ້ວ. ໂອ້ຍ ມາຍາມໃດນີ້ ພໍ່ແລ່ນມາກອດເລີຍນີ້ ຢູ່ນີ້. ສະບາຍດີເອື້ອຍ. ໂອ້ ເປັນຈັ່ງໃດເດ ຊິຖາມເຈົ້າຫັ້ນ ເປັນຈັ່ງໃດ? ມາຄົນດຽວ. ມາຄົນດຽວຫັ້ນຕົວະ. ຄົນລະແຕ່ງຂອງກິນຖ້າບັກຫຼາຍ. ແມ່ນຫວາ? ເອີ. ໂອ້ຍ ແກງໜໍ່ໄມ້ ຫຸງເຂົ້າເຈົ້າ. ບໍ່ໄດ້ເອົາອ້າຍສັກ ແກຍັງບໍ່ໄດ້ຊວນໃຜ. ຟ້າວມາ ອ້າຍສັກກໍມາ ເດ້ ຟ້າວມາ ມື້ວານໄດ້ສັກມາ ມາ ເງິນ FC ຝາກມາກິນທານ ວ່າຊິໃຫ້ເງິນຄືກັນ ພໍ່ຝາກມາໃຫ້ 100 ອໍ 2 ລ້ານ ເອື້ອຍ Serena ຝາກມາໃຫ້ 50 ໂດຍ ເປັນລ້ານ ຂ້ອຍມີບັນຫາໄປເອົາ ATM ມັນເອົາອອກບໍ່ຫຼາຍໆ ຂ້ອຍໄດ້ເອົາອອກ 2 ລ້ານດຽວນີ້ ບັດຂ້ອຍຊິໂອນມາໃຫ້ເຈົ້າ ລ້ານໜຶ່ງເດີເດີ ໂດຍ ໂດຍ ດຽວນີ້ມັນຝາກມາ ໄມ່ໄປເອົາກ້ອງໃຫ້ແມ່ໃໝ່ດູ ມັນຫັກກັນ 2 ລ້ານເດີຢູ່ນີ້ ໂດຍ ໂດຍ ພໍ່ຝາກມາໃຫ້ ໂອ້ຍ 100 ຂອບໃຈຫຼາຍ ແລ້ວກໍຊິໂອນມາໃຫ້ອີກມື້ອື່ນ ໂດຍ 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 ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ໂອ້ຍ ສາທຸ ໂດຍ ໄອ້ລັດທະດີກໍມາເມື່ອວານ ແມ່ນບໍ່ ໄອ້ໂຕບ້ານນອກຝາກມາກິນທານ 2 ລ້ານ ໂອ້ ແລ້ວກໍອັນມື້ນີ້ ອີພໍ່ເນາະ ພໍ່ພອນຝາກມາກິນທານ ກັບເອື້ອຍ Serena ຊິ ຍັງຊິໄປເອົາເງິນອອກອີກ ເອື້ອຍ Serena ຝາກມາໃຫ້ ລ້ານໜຶ່ງ ລ້ານໜຶ່ງ ເອື້ອຍ Serena ລ້ານໜຶ່ງ ອີພໍ່ 2 ລ້ານເນາະ ແມ່ນ ເດີ ກໍ FC ມີຕາ ຍັງໂທຫາເຮົາຫຼາຍຢູ່ ເບິດ ເຮົາກຳລັງເຮັດງານຫຼາຍ ເຂົາຊິຝາກ Western Union ເອື້ອຍ ເອົາຊື່ໃຫ້ຂ້ອຍແດ່ ເທື່ອ ໂອເຄ ຂ້ອຍຊິເອົາອັນ ເຮົາເອົາ Western Union ບໍ່ໄດ້ ຖ້າພີ່ນ້ອງວ່າຊິຝາກເງິນ ສົ່ງມາໃຫ້ຂ້ອຍເອື້ອຍ ຊື່ເຈົ້າຫັ້ນນະ ໂດຍ ຊື່ເປັນພາສາອາເມລິກາຫັ້ນນະ ຖ້າແມ່ນພີ່ນ້ອງອາເມລິກາຊິຝາກ Western Union ມາໃຫ້ ແລ້ວກໍຊິສົ່ງໄປໃຫ້ເຈົ້າເລີຍຫັ້ນນະ ໂດຍ ໂດຍ ໂອ້ຍ ເຮັດກິນ ເຮັດກິນຈັກໜ້ອຍ ກິນເຂົ້າແລ້ວແກງໜໍ່ໄມ້ ໂດຍ ມື້ນີ້ປິດຮ້ານຄືກັນເນາະ ມື້ນີ້ ໂອ້ ເມື່ອຍເອື້ອຍ ວັນຜູ້ຍິງເລີຍກໍ ແມ່ນໆ ເຂົາພັກການນະມື້ນີ້ ເຂົາພັກ ເພິ່ນກໍວ່າສວນຄືຊິມີຄົນມາທ່ຽວຫຼາຍ ແມ່ນ ຂອງວັນພັກ ຄົນມາທ່ຽວຫຼາຍເດ້ ຂອງວັນພັກ ແລ້ວເຮົາກໍ ເຮົາຢາກມ້ຽນເຮືອນ ເຮືອນກໍຮົກ ໂອ້ ໂອ້ຍ ຢາກພັກຜ່ອນເນາະ ແມ່ນ ຈັກສີຂາວສີດຳຢູ່ນັ້ນແຫຼະ ຫາບໍ່ໄດ້ ເຮົາກໍຊິຕຽມ location ໃໝ່ເຮົາ location ໃໝ່ເຮົາ ແລ້ວກໍຊິ ແມ່ນ ໆ ແລ້ວກໍຊິໄປເຮັດ location ໃໝ່ຫັ້ນນະເອື້ອຍ ເປັນຈັ່ງໃດ ອີຫຍັງ ມື້ໃດຊິເຮັດ ນັ້ນນີ້ແຫຼະ ກໍຊິເວົ້ານຳເຈົ້າເລີຍແຫຼະ ວັນ ເບິ່ງເດີ ຂ້ອຍຊິພັກພຸ້ນແຫຼະ ແມ່ນ ມື້ວັນສຸກຫັ້ນຕັ້ງກອງບຸນ ວັນເສົາແລ້ວໃສ່ບາດ ວັນສຸກວັນເສົາ ແມ່ນ ສຸກກັບເສົາສອງມື້ເດ້ ໂອເຄ ໂອເຄ ມື້ວັນສຸກນີ້ຄົນມາຕ້ອມມາໂຮມເນາະ ຕັ້ງກອງບຸນ ໂອເຄ ແລ້ວວັນເສົາຕື່ນເຊົ້າມາແລ້ວໃສ່ບາດ ແລະນີ້ເຮົາກໍຍັງ ວັນສຸກວັນເສົາກໍເປັນວັນທີ 24 ກັບ 25 24 ກັບ 25 ໂອເຄ ແມ່ນ ພໍດີງາມເລີຍ ອໍ 24 25 ສອງມື້ເລີຍ ໂອເຄ ເພາະວ່າເພິ່ນສົ່ງສະການທາງພຸ້ນ 23 ເປັນ 24 ເຮົາ ແລະເພິ່ນກໍແບບວ່າທາງນັ້ນສົ່ງສະການ ທາງນີ້ກໍມາຮັບກອງບຸນເລີຍນະ ຮັບບຸນເລີຍ ແລ້ວກໍໄປເກີດເລີຍມື້ນັ້ນເລີຍ ໂດຍ ເຮັດມັນແລ້ວ ແລ້ວກໍແລ້ວໄປເນາະ ຈັກໜ້ອຍຊິເອົາເຂົ້າໄປໃຕ້ທູບໃຫ້ລາວ ແມ່ນ ໄປໃຕ້ທູບໃຫ້ລາວ ມີຄົນມາຫາຫຼາຍຢູ່ບໍ່? ມື້ວານອ້າຍສັກກໍມາ ແລ້ວກໍອ້າຍຕຸ້ຍກໍມາ ອ້າຍລັດກໍມາ ວານເພິ່ນເອົາເງິນມາກິນທານຫັ້ນແຫຼະ ອ້າຍລັດ ໂດຍ ອ້າຍໂຈ້ຝາກມາໃຫ້ ໂດຍ ແລ້ວກໍອ້າຍສັກກໍເງິນ FC ສົ່ງມາໃຫ້ນີ້ແຫຼະ ວານນີ້ສີ່ຄົນ ອໍ ອ້າຍສັກກໍມາສົ່ງ ໂອ້ ດີແລ້ວນະ ກໍພໍໄດ້ເງິນອ້າຍເນາະ ສາທຸ ບຸນຄຸນບໍ່ຖິ້ມບໍ່ປະ ແມ່ນ ຂໍມົກຂອບໃຈຫຼາຍເດີ ໂອ້ຍ ເບິດທຸກຄົນ ມາຝາກມາກິນມາທານນຳພໍ່ຕູ້ພໍ່ ຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ໃຫ້ຮອດໃຫ້ເຖິງ ລາວກໍໄດ້ໃຫ້ໄປເກີດບໍ່ດີເຖິງສຸກ ບໍ່ໃຫ້ຫ່ວງໃຫ້ໃຍ ໃຫ້ສົ່ງບຸນສົ່ງຄຸນໃຫ້ພີ່ໃຫ້ນ້ອງເດີພໍ່ເດີ ເພິ່ນກິນເພິ່ນທານນຳກໍໄດ້ ໃຫ້ເພິ່ນຖືກລົດເຕີຣີຜູ້ລະໃບຜູ້ລະໃບຊະ ໃຫ້ໄດ້ມາເປັນເສດຖີຢູ່ເມືອງລາວນີ້ ພໍຊິໄດ້ເບິ່ງໄດ້ແຍງກັນຕໍ່ໄປ. ກໍແມ່ນແຫຼະ ຄັນວ່າ ຄັນ ໂດຍ ແມ່ນ ເຮັດໄດ້ໃດ ຜູ້ໄປກໍໄປ ຜູ້ຢູ່ກໍສູ້ຕໍ່ ກໍແມ່ນ ພະຍາຍາມທຳໃຈໄປແຕ່ລະມື້ ຢຸດບໍ່ໄດ້ຫັ້ນແຫຼະ ແມ່ນ ຢຸດບໍ່ໄດ້ ກໍຕ້ອງໄດ້ ຊີວິດ ຍັງມີຊີວິດຢູ່ ແມ່ນ ເຮົາກໍຕ້ອງໄດ້ໄປເຮັດ ໄປເຮັດ ເຮັດນັ້ນ ຄັນເຮົາບໍ່ມີຊີວິດແລ້ວກໍໂລກເຮົາກໍຢຸດເລີຍ ໂດຍ ກໍຢຸດເລີຍ ແລ້ວກໍ ຜູ້ຢູ່ກໍວິດເວນວິດກຳ ຜູ້ອັນໄປກໍວິດເວນວິດກຳ ຜູ້ຢູ່ກໍຫາກິນສືບມື້ໄປ ກໍຢູ່ໄປແບບນັ້ນແຫຼະເອື້ອຍ ແມ່ນ ຫາກໍໄປວັດມາລົງເພນໃຫ້ເພິ່ນ ອໍ ທຸກໆມື້ຕ້ອງໄດ້ເຮັດຂອງກິນ ແລ້ວເອົາລົງເພນ ລົງເພນໃຫ້ເພິ່ນ ແລ້ວກໍໄຕ້ທູບແດ່ ອໍ ແຕ່ງຫົວເຂົ້າໃຫ້ເພິ່ນກິນເດ້ ໝາກເງາະອ້າຍລັດຊື້ມາໃໝ່ ມື້ນັ້ນເພິ່ນກໍຊື້ມາ ມື້ວານເພິ່ນຊື້ມາໃໝ່ອີກ ອໍ ນີ້ໄປແວ່ຊື້ມາ ຈັກໜ້ອຍຊິເອົາໄປໄຕ້ທູບໃຫ້ລາວ ໄຕ້ທູບແລ້ວຊິແບ່ງລົງວັດໃຫ້ລາວແດ່ມື້ອື່ນ ຂອງເປັນຊາມຊື້ມາໃຫ້ ນີ້ລະ ຢູ່ໃນຫ້ອງ ບໍ່ໄດ້ ອ້າຍຄຳເຮົາເຂົ້າໄປຫາ ໂອເຄ 8 ໂມງຍັງ ແມ່ນເນາະ ຄ່ຳເລີຍເດ້ ຢູ່ພຸ້ນນະ ທາງນັ້ນກໍຫາກະສູດມົງຄຸນແລ້ວທາງນັ້ນ ເກືອບບ່າຍໂມງ ຢູ່ພີ້ນະ ເກືອບບ່າຍໂມງກາງຄືນເດ້ ໂອ້ ອັນຢູ່ຄົນລະລັດຕິນີ້ອ້າຍ ແມ່ນ ຄົນລະລັດ ໂອ້ ຢູ່ຟລໍຣິດາ ຟລໍຣິດາ ໂອ້ ຢູ່ຟລໍຣິດາ ກໍໂມງຕ່າງກັນອີກເນາະເອື້ອຍເນາະ ຊົ່ວໂມງຫັ້ນໄວກວ່າ ເທົ່າອັນນັ້ນ ອັນບ່າວສັກ ບ່າວສັກ ໂອ້ ຢູ່ລັດອ້າຍສັກເລີຍ ແມ່ນລະ ແລ້ວເອື້ອຍກໍຕາມເຮົາມາຫຼາຍ ເຫິງແລ້ວ ໂດຍ ຂໍມົກຂອບ ຢູ່ດີມີແຮງເອື້ອຍ ສະບາຍດີ ໂອ້ ສະບາຍດີ ໂດຍ ສະບາຍດີ ເອື້ອຍດີ ເອື້ອຍກໍເຮັດວຽກຫຼາຍ ເອື້ອຍກໍເຮັດການເຈັດມື້ ບໍ່ເຄີຍພັກຈັກເທື່ອ 4-5 ປີແລ້ວ ໂອ້ ໂດຍ ບັດນີ້ເອື້ອຍກໍເບິ່ງ ກໍ ກເທື່ອໜ້ອຍ ເຮັດບາງຄລິບ ເບິ່ງກໍໄດ້ເທື່ອລະສອງສາມຄລິບ. ໂດຍ. ບັດໄດ້ເຫັນຄ່ະ ກໍສະແດງຄວາມເສຍໃຈນຳເດີ. ໂດຍ. ອັນນັ້ນເອື້ອຍເຮັດຄອມພິວເຕີບໍ່ເກັ່ງດອກ ຄັນເມືອກໍຊິໄປຮຽນນຳທອງຄຳ. ແມ່ນ ເຮົາແຮງບໍ່ເປັນ ເພິ່ນສອນແດ່ ມີອ້າຍຄຳສອນ ແລ້ວກໍອ້າຍລັດໃຈດີ ແລ້ວກໍອ້າຍຄົນບ້ານນອກສອນໃຫ້ນະ ເຮົາແຮງບໍ່ເປັນຮອດໜັງສື. ບໍ່ ໜັງສືຫຍັງກໍເປັນເບິດ ອັນແນວໃດເຮົາບໍ່ເກັ່ງລະກໍບໍ່ກ້າ. ໂດຍ ແມ່ນລະເອື້ອຍ. ເພາະວ່າເອື້ອຍຫັ້ນນະ ຮຽນເຮັດຕອນໃໝ່ໆນະ ເສຍເງິນປະມານ 2500 ເພາະວ່າສົ່ງຜິດ. ໂອ້ ແມ່ນແລ້ວ. ໂດຍ ອັນນ່າ ເອື້ອຍວ່າຊິສົ່ງອັນນັ້ນນະ ອັນຫຍັງກະ Western Union ບໍ? ໝ່ອງເອື້ອຍ ອັນນ່າ ຕະຫຼາດຂອງເອື້ອຍເຮັດຫັ້ນ ມັນມີໝ່ອງສົ່ງເງິນ ເຂົາຈະເອີ້ນ Western Union. ໂອ້ ໂດຍ ໂດຍ. ນີ້ລະ ທອງຄຳເພິ່ນຮູ້ຈັກຢູ່ ເພາະວ່າເທື່ອແລ້ວນັ້ນເນາະ ອັນນ່າ ເອື້ອຍກໍເຄີຍສົ່ງໃຫ້ເພິ່ນຫັ້ນນະ. ໂດຍ. ເອື້ອຍ ເຈົ້າໃຊ້ຊື່ມະນີຈັນ ມະນີຈັນເລີຍ. ມະນີຈັນ ໂດຍ ອັນເຮົາສົ່ງພາສປອດເຮົາໃຫ້ເຈົ້າແລ້ວ ບັດແລ້ວເຈົ້າສົ່ງໃຫ້ລາວ. ໂອເຄ ໂອເຄ ແລ້ວກໍໃສ່ຊື່ເອື້ອຍຫັ້ນ. ແຕ່ເອົາຊື່ແທ້ໆ ແລ້ວກໍນາມສະກຸນຂຽນເປັນພາສາອັງກິດຫັ້ນ. ໂດຍ. ແລ້ວກໍໄປສົ່ງໃຫ້ ແລ້ວກໍໄປເອົາໂລດ. ໂດຍ ໂອ້ຍ ສາທຸ ຂອບມົກຂອບໃຈເດີ ບຸນຄ້ຳນຳສູ່ເດີ ເດີ ສຸດຊ່ວຍ. ຄັນແມ່ນອັນນ່າ ຄັນແມ່ນເອື້ອຍກະສຽນພາຍໃນອັນນັ້ນຈັກປີ ເອື້ອຍຊິພະຍາຍາມກະສຽນພາຍໃນ 3 ປີ ແຕ່ວ່າມັນຊິເປັນໄປໄດ້ບໍ່? ໂດຍ. ແລ້ວເອື້ອຍກໍຊິມາຫຼິ້ນເມືອງລາວພຸ້ນແຫຼະ. ໂດຍ ມາ ມາ ໂທຫາແດ່ ມາຢາມແດ່ ໂດຍ ຊິເຮັດອາຫານລາວໃຫ້ກິນ ເອາະ ອ່ອມ ແກງນີ້ແຫຼະ. ແຕ່ວ່າເລື່ອງນີ້ກໍຍາກຢູ່ ເພາະເອື້ອຍບໍ່ກິນແປ້ງນົວ. ໂອ້ ກໍບໍ່ໃສ່ ບໍ່ຍາກ ເພາະວ່າ ເອື້ອຍກິນແປ້ງນົວແລ້ວເອື້ອຍອັນນ່າ ເປັນອັນຫຍັງ ອັນນ່າ ປວດຫົວດິດນະ. ໂອ້ ເຈັບໄມເກຣນ ເຂົາເອີ້ນເຈັບໄມເກຣນ ເຈັບຫົວດິດ. ໂດຍ. ບໍ່ຖືກກັບແປ້ງນົວ. ໂດຍ ເອື້ອຍພໍ່ຕູ້ພໍ່ຄືກັນແຫຼະ ປ້າຢູ່ພຸ້ນນະ ລາວກໍບໍ່ກິນແປ້ງນົວ. ແມ່ນ ແມ່ນ ປ້າກະ ອັນນ່າ ມື້ອື່ນນີ້ເອື້ອຍໄປການ ເອື້ອຍຊິສົ່ງໃຫ້. ໂດຍ ໂດຍ. ຄັນແມ່ນຕື່ນມາແລ້ວກໍໄປຮັບເອົາ. ໂດຍ ໂອ້ຍ ສາທຸ ບຸນຄຸນ ຂອບມົກຂອບໃຈຫຼາຍ. ໂດຍ ເຮົາກໍພໍດີແຫຼະ ເງິນອ້າຍເອື້ອຍນ້ອງ ອັນຝາກມາກິນທານນຳ ເຮັດບຸນນຳ ເຮົາກໍຊິເກັບຊິທ້ອນໂຮມກັນ ໄດ້ເທົ່າໃດແລ້ວເຮົາກໍຊິໄປຊື້ເຄື່ອງກອງບຸນເຮັດໃຫ້ເພິ່ນ. ໂດຍ ສາທຸ ອ້າຍເອື້ອຍນ້ອງເບິດທຸກຜູ້ທຸກຄົນ ໃຫ້ບຸນຄ້ຳນຳສູ່ເດີ ເດີ ເປັນຮົ່ມໂພໃຫ້ນ້ອງໃຫ້ນຸ່ງ ໃຫ້ໝັ້ນໃຫ້ຍືນ ໃຫ້ຖືກລົດຕະລີເດີ ພໍໄດ້ມາເປັນເສດຖີຢູ່ປະເທດລາວນີ້ນະ. ອັນນ່າ ເອື້ອຍກໍບໍ່ຮູ້ຈັກດອກ ແຕ່ວ່າອັນນ່າ ເອື້ອຍກໍອັນນ່າ ຕິດຕາມທອງຄຳຫັ້ນນະ. ໂດຍ. ແຕ່ວ່າອັນນ່າ ເອື້ອຍອັນນ່າ ເອື້ອຍບໍ່ໄດ້ແຊັດອັນຫຍັງທີ່ວ່ານັ້ນຫັ້ນ ລູກສາວກັບລູກຊາຍແຊັດໃຫ້ລະ ເຮົາບໍ່ຈື່ອັນນ່າ ອັນຫຍັງເກາະ ລະບົບມັນນະ. ໂດຍ. ລະເຂົ້າບໍ່ໄດ້ ລະບໍ່ຢາກແຊັດແນວໃໝ່ ໂອ້ ບໍ່ຢາກແຊັດອັນໃໝ່. ໂດຍ ໂດຍ. ໂອ້ ຢູ່ພຸ້ນ 11 ໂມງກາງຄືນລະບໍ່ນີ້ເອື້ອຍ ຫຼືບ່າຍໂມງກາງຄືນ? ອັນນ່າ ເບິ່ງເດີ ອັນນ່າ 12 ໂມງ 51. ປ້າ ເດິກລະເດ້ເອື້ອຍ ຊິນອນລະເດ້ບາດນີ້ເນາະ. ແມ່ນລະ ມື້ອື່ນກໍຊິໄປການ ມື້ນີ້ ໂດຍ ເອື້ອຍໄປສັ່ງຂອງ ສັ່ງຜັກສັ່ງຫຍັງ ແຕ່ລະຮ້ານຫາບໍ່ແລ້ວ. ໂອ້ ໂດຍ ໂດຍ ໂອ້ຍ ນັ້ນລະ ພັກຜ່ອນຊະເອື້ອຍ ຂອບມົກຂອບໃຈຫຼາຍ ສາທຸບຸນຄຸນເດີ ບຸນຄ້ຳນຳສູ່ເດີ ເດີ ເບິ່ງແຍງ. ໂດຍ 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 ອັນນ່າ ເອື້ອຍບໍ່ຮູ້ຈັກວ່າ ອັນນ່າ ເຈົ້າຊິໄປເອົາຢູ່ໃສດອກ ແຕ່ວ່າໃຫ້ເອົາຊື່ກັບນາມສະກຸນ. ໂດຍ ໂດຍ. ກໍເທົ່ານັ້ນລະ. ໂດຍ ໂດຍ ແລ້ວເຮົາຊິສົ່ງໃຫ້ເຂັ້ມ ໂທລະສັບເດີ. ໂດຍ. ເຂົາຈະຖາມນຳຊື່ ນາມສະກຸນກັບໂທລະສັບ. ໂດຍ ໂດຍ ແລ້ວເຮົາຊິສົ່ງໃຫ້ອັນເຂັ້ມຄຳ ໃຫ້ເຂັ້ມຄຳສົ່ງໃຫ້ເຈົ້າເດີ ເດີ. ແມ່ນ ແມ່ນລະ ເພາະເອື້ອຍເຄີຍສົ່ງໃຫ້ເຂັ້ມຄຳ ລະ ໂດຍ ເອື້ອຍຊິສົ່ງໃຫ້ເຂັ້ມຄຳກໍໄດ້ເນາະ. ໂອເຄ. ບໍ່ ສົ່ງ ເຮົາເອົາບໍ່ໄດ້ດຽວນີ້. ເພິ່ນເອົາບໍ່ໄດ້ ເພິ່ນມີບັນຫາເລື່ອງເອົາ ມີແຕ່ສົ່ງ ເຮົາຊິສົ່ງຊື່ເຮົາໃຫ້. ບັດເຮົາເອົາ ເຂົາບໍ່ໃຫ້ເອົາເລີຍ. ເຮົາສົ່ງຊື່ໃຫ້ ແລ້ວເພິ່ນສົ່ງມາໃສ່ຊື່ເຮົາເລີຍຫັ້ນນະ. ແມ່ນ. ສົ່ງເຮົາມາໃສ່ຊື່ໂດຍກົງ ອ້າຍເຂັ້ມຄຳວ່າ ເພາະວ່າບັດເພິ່ນມັນໄປເອົາບໍ່ໄດ້ ບັດມີບັນຫາໜ້ອຍໜຶ່ງ. ເຂົາມີບັນຫາຫຼາຍ ເຂົາບໍ່ຢາກໃຫ້ພວກເຮົາເອົາເງິນເລີຍ ດຽວນີ້. ໂດຍ. ເຮັດທໍລະມານພວກເຮົາ. ອັນໃຫ້ບ່າວຄຳຫັ້ນແທັກໃຫ້ກໍໄດ້. ໂດຍ ໂດຍ. ສົ່ງໃຫ້. ໂດຍ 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 ເອົາເດີ ຢູ່ມົກ ອັນດີມົກດີໃຈຫຼາຍ ຢູ່ດີມີແຮງ ບຸນຄ້ຳນຳສູ່ເດີ. ໂດຍ ເປັນຂອງທານແກ້ວທານທິບເດີ ເຈົ້າທານມາສ່ຳນີ້ໄຫຼໄປຫາເຈົ້າຮ້ອຍເທົ່າພັນເທົ່າ ຂອບມົກຂອບໃຈຫຼາຍ ຢູ່ດີມີແຮງ. ໂດຍ. ສາທຸ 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 ຂອບມົກຂອບໃຈຫຼາຍ ຢູ່ດີມີແຮງ. ໂດຍ ໂອເຄ ບາຍບາຍ. ໂອ້ ເບິ່ງວ່າເອື້ອຍເຮັດແກງໜໍ່ໄມ້ໃສ່ເຫັດ ຕອນເຮົາລຽບດີນະ ເພິ່ນບອກ. ຄ່ຳມາກິນເຂົ້າ. ເອື້ອຍຫຍັງເກາະ ອ້າຍເທັນ ເອື້ອຍຫຍັງເກາະ ເພິ່ນສົ່ງມາລ້ານໜຶ່ງນີ້ນະ. ເອົາ ເອື້ອຍສຸລິນາ ເອື້ອຍສຸລິນາເນາະ ເອື້ອຍສຸລິນາ. ເຈົ້າກໍໄດ້ ເອົາ ບໍ່ໃຫ້ເປັນຫ່ວງເປັນໃຍເດ້ ຫັ້ນເດ້ ອ້າຍເຄນຄຳເພິ່ນກໍມາເດີພໍ່ເດີ. ອ້າຍເຄນຄຳເພິ່ນກໍມາສົ່ງເງິນໃຫ້ ຂ້ອຍກໍເຮັດກິນໃຫ້ລູກເຈົ້າຄືເກົ່າຫັ້ນແຫຼະ ຜູ້ໃດມາຂ້ອຍກໍແຕ່ງພາເຂົ້າໃຫ້ກິນເບິດທຸກຜູ້ທຸກຄົນ ຄືເຈົ້າຢູ່ ເຈົ້າຢູ່ຂ້ອຍປະຕິບັດແບບໃດ ເຈົ້າໄປຂ້ອຍກໍປະຕິບັດແບບນັ້ນຄືເກົ່າເດີພໍ່ເດີ ບໍ່ໃຫ້ຫ່ວງໃຫ້ໃຍ ໃຫ້ໄປເກີດບໍ່ດີເຖິງສຸກນີ້ ເງິນຄຳນີ້ ພໍ່ ອັນພໍ່ພອນຝາກມາຫັ້ນ 2 ລ້ານ ມາກິນທານນຳເຈົ້າ ມາເຮັດບຸນນຳເຈົ້າ ແລ້ວກໍເອື້ອຍສະວີນາຫັ້ນລ້ານໜຶ່ງ ໃຫ້ເຈົ້າຮັບຈັບເອົາ ເປັນເງິນເຈົ້າເດີ ໃຫ້ເກັບໃຫ້ຈຳເອົາ ສົ່ງບຸນສົ່ງຄຸນໃຫ້ເພິ່ນໄດ໋ພໍ່ເອີຍ ໃຫ້ເພິ່ນຢູ່ດີມີແຮງ ສົ່ງບຸນສົ່ງຄຸນໃຫ້ເພິ່ນຖືກຫວຍລວຍເບີໄດ໋ ເພິ່ນກໍຜູ້ໃດກໍບໍ່ໄດ້ຖິ້ມໄດ້ປະ ມາຮອດຈະເບິດທຸກຜູ້ທຸກຄົນ ອ້າຍຄຳກໍມື້ເສຍທຳອິດກໍມາຮອດແຕ່ເຊົ້າ ແລ້ວກໍມື້ນີ້ມື້ທີສອງແລ້ວ ລູກມາຫາເຈົ້າຫັ້ນເດີ ມື້ຕັ້ງບຸນລາວກໍຊິມາອີກ ໃສ່ບາດຢາດນ້ຳອຸທິດຫາເຈົ້າ ເອົາ ໃຫ້ໄປເກີດບໍ່ດີເຖິງສຸກພໍ່ເອີຍ ບໍ່ໃຫ້ຫ່ວງໃຫ້ໃຍໄດ໋ ຕາຍເປັນຜີໜີເປັນຄົນ ແລ້ວກໍໃຫ້ໄປຢູ່ພຸ້ນແຫຼະ ສະຫວັນຊັ້ນຟ້າເດີພໍ່ເດີ. ອ້າວ ຂອບອົກຂອບໃຈຫຼາຍ ເຄນຢູ່ດີມີແຮງເດີ ສາທຸ ເປັນສະພານບຸນໃຫ້ຮອດໃຫ້ເຖິງເດີ ເງິນພໍ່ແມ່ອ້າຍນ້ອງກິນທານນຳເພິ່ນນີ້ ກໍຊິເອົາເກັບກຳທ້ອນໂຮມກັນໄປຊື້ກອງບຸນໃຫ້ເພິ່ນ ເຮັດກອງບຸນໃຫ້ເພິ່ນ ເພິ່ນຂຶ້ນສະຫວັນຊັ້ນຟ້າເນາະ ຂອບອົກຂອບໃຈຫຼາຍ. ປີ້ງປາ ແຊບເບິ່ງປາ ມາ ມາແບ່ງກິນເຂົ້ານຳກັນ ເອົາມາ ສະບາຍຢູ່ ກິນເຂົ້າ. ເດີ ມາກິນເຂົ້າເພນ ອ້າຍເຄນຄຳເດີ ມື້ນີ້ອ້າຍເຄນຄຳເພິ່ນອອກມາຫຼິ້ນນຳພໍ່ເພິ່ນ ອາຫານແຊບ ເພິ່ນຊື້ເຂົ້າກ້ຽງມາສົ່ງ ມື້ອື່ນຊິເອົາລົງວັດໃຫ້ເພິ່ນ ໄປໃສ່ພາເຂົ້າເພນໃຫ້ພໍ່ຕູ້ພໍ່. ມື້ນີ້ໄດ້ໝາກເງາະ ອ້າຍລັດຊື້ມາມື້ວານນີ້ ກໍໄດ້ເອົາລົງເພນໃຫ້ພໍ່ຕູ້ພໍ່ແລ້ວ. ອັນນີ້ເປັນໝາກກ້ຽງ ມື້ອື່ນຊິເອົາໄວ້ລົງເພນໃຫ້ເພິ່ນ ໃຫ້ຮອດໃຫ້ເຖິງເພິ່ນ ສົ່ງບຸນສົ່ງຄຸນໃຫ້ລູກເດີພໍ່ເດີ ໃຫ້ລູກຊື້ໄດ້ຂາຍໝານ ໃຫ້ລູກຄ້າຫຼາຍໆ ປັງໆ. ໂດຍ ນີ້ ມາ ມາ ນີ້ຂ້ອຍແກງໜໍ່ໄມ້ຖ້າ ແກງໜໍ່ໄມ້ໃຫ້ເຄນຄຳກິນນີ້ ແຊບໆ ເລີຍ ແຊບບໍ່? ແຊບເນາະ ຫວານ. ພໍ່ພອນເພິ່ນກໍຂຽນສົ່ງມາຢູ່. ຫຶ ມາ ມາ ແມ່ນ ບໍ່ເຜັດເຮີ້ຍ ໃສ່ສາມສີ່ໜ່ວຍນີ້ແຫຼະ ເພິ່ນກິນເຜັດບໍ່ໄດ້. ຕຳມາຈັກໜ້ອຍໜຶ່ງເດີເຖົ້າ. ໂທມາເມື່ອວານ. ເພິ່ນກໍບໍ່ໜ້າເຊື່ອເລີຍເພິ່ນວ່າ. ແມ່ນ. ອາຫານລາວເຮົາແບບນີ້ແຫຼະ. ແຊບໆ ໃຫ້ມາວ່າຊິລົງມາມື້ນີ້. ແມ່ນ ເພິ່ນຊິມາມື້ນີ້ ມາກະ ເຮົາບໍ່ຮູ້ວ່າຈັກໂມງ ຢ້ານເພິ່ນຍັງນອນບໍ່ຕື່ນຕິ ມື້ຄືນເພິ່ນເຮັດປາຕີ້ຢູ່ເຮືອນເພິ່ນເດ້. ປາຕີ້ຕະຫຼາດ. ໂອ້ຍ ເນາະ ເພິ່ນອັນນັ້ນຫຼາຍ. ແມ່ນ ມັນເປັນຂົ້ວໝີ່ຫວານ ເຂົາເອີ້ນໝີ່ຫວານ. ແຊບເລີຍ. ຂ້ອຍກິນເຂົ້າບໍ່ແຊບ. ບໍ່ຢາກກິນເຂົ້າ. ແມ່ນ ເຂົ້າໃຈຢູ່. ຜູ້ນັ້ນຜູ້ນີ້ມາ ກິນນຳຜູ້ເລັກຜູ້ນ້ອຍໄປ ແລ້ວກໍກິນ ສ່ວນຫຼາຍກິນນ້ຳ. ເພິ່ນກໍບໍ່ໄປເຂົ້າຄວາມຝັນໃຊ່ບໍ່? ບໍ່ຝັນບໍ່ຫຍັງບໍ່ຈັກ. ກໍແບບ ກໍບໍ່ຮູ້ຈັກຊິເວົ້າເລີຍ ແບບ ມັນຂຶ້ນໃນສະໝອງຂ້ອຍ ຂ້ອຍຄິດເຫັນລາວຫຼາຍ ຂ້ອຍໄປເບິ່ງວິດີໂອເກົ່າ ໄປເບິ່ງວິດີໂອເກົ່າຕອນເຮົາເຈີກັນໃໝ່ໆ ລາວພາເຮົາໄປ ເຫຼືອໄວ້ແຕ່ຄຸນງາມຄວາມດີເນາະ ໄປ ຄວາມຊົງຈຳດີໆ ໄປໃນ ຂ້ອຍກໍຍັງເບິ່ງວິດີໂອ ຂ້ອຍກໍເບິ່ງ ກັບໄປຄືນໄປເບິ່ງວິດີໂອເກົ່າແຫຼະ ແມ່ ຂ້ອຍກໍເບິ່ງວິດີໂອເກົ່າ ໄປເບິ່ງວິດີໂອໄປບ້ານເກິນບ້ານຫຍັງຫັ້ນນະ ຕອນໄປວັງວຽງ ຕອນທຳອິດ ຕອນທຳອິດລາວມາຮັບເຮົາໄປ ເຈົ້າ ເອື້ອຍ ເຈົ້າເປັນຜູ້ຂັບລົດໄປວັງວຽງ ແລ້ວກໍກັບມາຄືນ ຄາວດຽວ ເມືອງເຟືອງ ເມືອງເຟືອງບໍ່? ແມ່ນ ໄປເມືອງເຟືອງ ໄປວັດ ໄປວັດ ສິນໄຊຫັ້ນເດ້ ວັດ ແມ່ນ ແລ້ວກໍຕອນເອື້ອຍກັບພໍ່ຂີ່ລົດຈັກ ເຮົາກໍຂີ່ລົດໄຟຟ້າ ເຮົາໄປກິນຢູ່ທ່າເຮືອຫັ້ນ ທ່າງ່ອນ ຕົວຂົວຫັ້ນນະ ຄັ້ງແລກໄດ໋ນະ ໄປນຳຫາເຈົ້າ ຄັ້ງແລກ ແລ້ວເຮົາກໍເຫັນຫຼາຍຄລິບເຮົານຳກັນນະ 8 ເດືອນກັບຫຼັງພຸ້ນນະ ກໍຄິດຮອດລາວແບບນັ້ນແຫຼະ ເຮົາກໍກັບໄປເບິ່ງຄືນ ເຮົາກໍຍັງມີ ເສຍດາຍເວລາມັນສັ້ນໂພດເນາະ ແມ່ນ ຮູ້ກັນບໍ່ຮອດປີຈ້ອຍ ແມ່ນ ແລ້ວກໍໄປກ່ອນນະ ກໍດີແລ້ວ ເຮົາໄດ້ພໍ້ກັນ ໄດ້ເຫັນກັນ ແລ້ວກໍ ໜ້າຊິພໍ້ກັນຍາວໆ ຈັກ 2 ປີຊະ ອັນນີ້ເພາະວ່າມີແຕ່ 7-8 ເດືອນໜຶ່ງຍັງວ່າ ໄປໃສລາວກໍ ໂອ້ຍ ໄປບ້ານເກີນ ລາວກໍໄປຫຼິ້ນນຳຂ້າມ ໄປຂີ່ ພາເອື້ອຍທໍລະມານ ຂີ່ລົດຈັກໄປຈັກ 2-3 ຊົ່ວໂມງ ບຸກກັນເພິ່ນ ພວກເພິ່ນບຸກ ອັນລັດຍັງວ່າ ໂອ້ຍ ມາຮອດເສີຍ ໂອ້ ພໍ່ນີ້ກໍ ໂອ້ຍ ຂະໜາດໄດ້ລະມັກຈົນໄພຂະໜາດໄດ້ລະມັກ ຂີ່ລົດຈັກຕາກແດດຕາກຝົນ ໂອ້ຍ ພວກສອງຄົນເຈົ້າ ເຈົ້າໄປນຳຫາເຈົ້າ ລະຊວນເຂົາໄປນຳຫາເຈົ້າແຕ່ຢູ່ສູນພຸ້ນ ແມ່ນ ແຕ່ເຈົ້າຂີ່ລົດຮຸນໄດນຳພີ່ນ້ອງພຸ້ນ ເຈົ້າມາເຊິ່ງໂຮງແຮມລາຊະວົງຫັ້ນເດ້ ເຈົ້າຈັບກ້ອງນັ່ງໃນລົດຮຸນໄດເວົ້າເດ້ ນີ້ໆໆ ຂ້ອຍຢາກໄປຫານີ້ໆ ຜູ້ນີ້ຄືກັບລູກຂ້ອຍນີ້ ຄືກັບແນວເຊີນຂ້ອຍນີ້ ນີ້ໆ ພາຂ້ອຍໄປແດ່ ໄປຫາຢູ່ໃສ ຂ້ອຍບໍ່ຮູ້ບ້ານ ຮູ້ບໍ່ ວ່າລາວກໍເບິ່ງ ເບິ່ງໄປຈັ່ງຮູ້ວ່າຈະຢູ່ທ່າງ່ອນ ບ້ານນາທ່າງ່ອນຫັ້ນເດ້ ເຈີໄດ້ຮອດບ້ານເລີຍນະ ບ້ານລາວຈັ່ງຮູ້ວ່າຢູ່ບ້ານນາທ່າງ່ອນ ແຕ່ວ່ານຳໄປຈົນເທື່ອທີສອງຈັ່ງພໍ້ເຈົ້າ ຈະໄດ້ໄປກິນເຂົ້ານຳກັນ ໄປຮອດພັດບໍ່ເຫັນ ບໍ່ຮູ້ ຈະຊິໂທຫາກັນໄດ້ໃສເນາະ ແມ່ນ ໂອ້ຍ ອີ່ພໍ່ເອີຍ ເຂົ້າຢູທູບເບິດແລ້ວ ສຽງອີ່ພໍ່ນະ ໂອ້ຍ ແພງ ເຫັນແຕ່ຢູ່ໃນອັນ ເຫັນແຕ່ໃນວິດີໂອຫວາ ຢູທູບ ຫຼົງທາງ ຫຼົງທາງ ໂອ້ ເຂົາແປງທາງມັນຫຼາຍ ມັນແບບ ມັນບໍ່ organize ເລີຍນີ້ ມັນຍັງອັນນັ້ນ ແຕ່ເຮົາຍັງຫຼົງ ເຮົາຂີ່ໄປຊື່ເລີຍ ວ່າຊິໄປຮ້ານເຈົ້າຫຼາຍມື້ເລີຍ ບໍ່ຮອດຈັກເທື່ອ ແມ່ນຫວາ ບໍ່ໄດ້ເປີດມື້ນີ້ ວ່າປິດນະຊະ ພັກຜ່ອນມື້ນີ້ ມື້ໃດ ມື້ໃດເປີດ ມື້ອື່ນ ຂ້ອຍຢາກໄປ ຂ້ອຍຢາກໄປ ວ່າຢູ່ຫຼັກ 19 ນະ ບໍ່ ຍ້າຍແຫຼະ ຍ້າຍໄປຢູ່ສວນອັນ ນັ້ນ ຢູ່ສວນອິດທຸພາລຳ ແມ່ ຢູ່ແຖວ 450 ເພິ່ນຊວນຢູ່ ເພິ່ນຢາກໄປກິນເຂົ້າ ແມ່ນຫວາ ຢາກໄປກິນອາຫານ ຢາກລອງຜັດ ມານັ່ງ ນັ່ງ ນັ່ງ ກິນເຂົ້າ ກິນເຂົ້າເລີຍ ຕິດຕາມເຈົ້າແຕ່ເຈົ້າມາທຳອິດພຸ້ນແຫຼະ ແມ່ນຫວາ ແມ່ນຕິດຕາມ ໂອ້ ຂອບໃຈເດີ ໂອ້ ດີເລີຍ ແລ້ວມາເຈີກັນເນາະ ຕິດຕາມຫຼາຍຄົນຢູ່ ລາວຢູທູບເບີຕິດຕາມເບິດລະ ເບິ່ງເບິດລະ ແມ່ນຫວາ ເບິ່ງເບິດ ອ້າຍສາກ ອ້າຍແກະ ອ້າຍລັດ ອ້າຍໂຈ້ໄດ້ພາສອນພວກເຮົາເບິດ ອ້າຍໂຈ້ມາທຳອິດ ບ້ານນອກເນາະ ແມ່ ເພິ່ນສອນເຮົາ ໄປຢູ່ນຳເພິ່ນເປັນ 5-6 ເດືອນ ກໍຍັງດີເດ້ ລາວສອນເຈົ້າ ກ້ອງກໍກ້ອງລາວ ລາວໃຫ້ກ້ອງ ລາວຊື້ກ້ອງໃຫ້ ແມ່ ຢູ່ລາວນີ້ແຫຼະ Welcome back. Welcome back. ແມ່ນ Welcome back ລາວ Welcome ຄຳກໍຊື່ເຮົາຄຳ ມື້ນີ້ໂຊກດີເນາະ ບໍ່ໄດ້ຕັ້ງໃຈມາເຫັນກັນກໍພໍ້ກັນເນາະ ແມ່ນ ໂອ້ ໂຊກດີ ໂຊກດີ ແມ່ນ ແມ່ນ ພໍມາ ພາມາ ດ້ວຍຄວາມບັງເອີນ ຄວາມ ວາສະໜານຳພາມາໃຫ້ເຈີກັນ ເຈົ້າກໍມາຈາກອາເມລິກາຄືກັນຫວາ? ແມ່ນ ໂອ້ ມາອາເມລິກາຈັ່ງໃດ ເຈົ້າລະໄດ້ຢູ່ລາວ ບໍ່ ຂ້ອຍກໍມາແຕ່ອາເມລິກາ ເຈົ້າເບິ່ງຂ້ອຍກັບລາວມີລາຍຄືກັນເຫັນບໍ່? ເປັນສະໄຕລ໌ດຽວກັນເດ້ ຂ້ອຍກໍ ຂ້ອຍມາແຕ່ອາເມລິກາຄືຕົວະ ຄົນລາວນີ້ແຫຼະອ້າຍ ໂອ້ ຢູ່ລາວຫວາ? ໂອ້ ກິນເຂົ້າເລີຍ ກິນເຂົ້າເລີຍເພິ່ນ ໂອ້ ຊິໂທຫາເພິ່ນ ເຈົ້າບໍ່ມີເລກໂທເພິ່ນບໍ່? ຢາກເພິ່ນໄປ ບໍ່ເຄີຍໂທຫາລາວຈັກເທື່ອ ແລ້ວຂ້ອຍກໍບໍ່ຮູ້ເຂົາເຈົ້າອີກ ໂອ້ ຂ້ອຍເຫັນອັນນ່າ ອັນຂ່າວວ່າຄືພໍ່ລາວເສຍນະ ຂ້ອຍກໍເລີຍຢາກມາກິນທານນຳ ໂດຍ ໂດຍ ຖ້າເພິ່ນຢູ່ນະ ເພິ່ນດຽວຊິຫາ ສະບາຍດີ ໂອ້ ມາກິນເຂົ້າ ເຂົ້າໄປໃຫ້ເພິ່ນເລີຍ ໄປໃຫ້ເພິ່ນໄປ ໄມເອີຍ ມາຈັບກ້ອງໃຫ້ແມ່ແດ່ໄວ ໂອ້ຍ ນັ່ງ ນັ່ງເອີຍ ເຊີນນັ່ງກ່ອນ ນັ່ງກ່ອນ ເຮົາຊິຫາເຂົ້າໄດ້ນີ້ໄດ໋ ແຕ່ງພາເຂົ້າດ້ວຍແມ່ ທານນຳເຈົ້າຮອດເຮືອນເພິ່ນຊານ ພິ່ນກໍເປັນ FC ເຈົ້າຫັ້ນແຫຼະ ເພິ່ນນຳມາ ເພິ່ນກໍບໍ່ໄດ້ຮູ້ ເພິ່ນວ່າເຮົາຢູ່ນີ້ແຫຼະ ເພິ່ນກໍນຳມາ ເພິ່ນມາເປັນທານນຳເຈົ້າ 2 ລ້ານ ໃຫ້ເຈົ້າຮັບຈັບເອົາເດີພໍ່ເດີ ໃຫ້ຮອດໃຫ້ເຖິງເຈົ້າ ບໍ່ໃຫ້ພະຍາດໄພສິງ ໃຫ້ເຈົ້າໄປເກີດບໍ່ດີເຊິ່ງສຸກ ຜູ້ໄປກໍໃຫ້ໄປດີ ຜູ້ຢູ່ກໍໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍເດີພໍ່ເດີ ສົ່ງບຸນສົ່ງຄຸນໃຫ້ເພິ່ນ ເຈົ້າກໍໄດ້ ເພິ່ນເອົາມາໃຫ້ເຮົາສ່ຳນີ້ ໃຫ້ໄຫຼໄປຫາເພິ່ນຮ້ອຍເທົ່າພັນເທົ່າເດີພໍ່ເດີ ບໍ່ມີຜູ້ຖິ້ມຜູ້ຢາກປະເຈົ້າ ມາຮອດເຮືອນເຖິງຊານເບິ່ງ ເພິ່ນບໍ່ເຄີຍເຫັນກັນ ເພິ່ນຍັງນຳມາຮອດເຮືອນພໍ່ເອີຍ ຫຼົງທາງໄປພຸ້ນ ຂອບໃຈ ໂດຍ ອ້າຍແທນນັ້ນມາແຕ່ໃສ? ຄາລິຟໍເນຍ. ໂອ້ ອ້າຍແທນເດີພໍ່ເອີຍ ອ້າຍແທນເພິ່ນມາເປັນທານນຳເຈົ້າມາແຕ່ຄາລິຟໍເນຍ 500,000 ໃຫ້ເຈົ້າຮັບຈັບເອົາເດີ ເປັນຂອງທານແກ້ວທານທິບ ເງິນອ້າຍເອີຍນ້ອງມາໂມມາທານ ຂ້ອຍກໍຊິໄປຊື້ກອງບຸນໃຫ້ເຈົ້າ ມື້ອື່ນນີ້ ມື້ແລງກໍຊິລວບລວມເບິ່ງ ແລ້ວຊິໄປຊື້ກອງບຸນໃຫ້ເຈົ້າ ໃຫ້ຮອດໃຫ້ເຖິງ ໃຫ້ເຈົ້າມາຮັບຈັບເອົາພໍ່ເອີຍ. ເຮັດງາມໃສ ຂຸ້ນກໍບໍ່ຂຸ້ນປານນີ້ ຄັນແກງໃສ່ໜໍ່ໄມ້ອັນເປັນນານໆ ກໍບໍ່ເປັນ. ເຈົ້າໄທອັນນັ້ນບໍ່? ໄທອັນສະຫວັນບໍ່? ແມ່ນ ໄທສະຫວັນສົດໆເລີຍແຫຼະ ກະໂຕນະຄອນໄກສອນໂລດ ໃກ້ສະໜາມບິນເຮືອນນະ. ສະຫວັນນີ້ເວົ້າມ່ວນເດ້ ເວົ້າເຍີ້ນ ບໍ່ຄືປາກເຊເດ້. ປາກເຊນີ້ເວົ້ານີ້ເວົ້າ ເຂົາເຈົ້າເວົ້າສຽງ ຕາມນີ້ແມ່ນໄທສາລະວັນເນາະ. ແມ່ນ ກິນອັນນັ້ນນຳ ອັນ ຊິໄປຮ້ານແຄມຂອງ. ເອີ ກໍຕິດຕໍ່ເດີ. ບາງເທື່ອຄັນໄປ ແລ້ວກໍຊິສົ່ງໂລເຄຊັນ ມາເຈີກັນວັນສຸກວັນເສົາເດີ. ແມ່ນ. ໂອເຄ ແມ່ນບໍ່ ຊິໄດ້ມາຕິລະ ວັນສຸກວັນເສົາເນາະ. ວັນສຸກຍັງເຮັດວຽກຢູ່. ອໍ ວັນເສົາເດີ ຄັນຊັ້ນເນາະ ເຮົາຊິມາເບິດສອງມື້. ໂອເຄແມ່ ບາຍ. ໂອເຄ ເອົາ ບາຍ. ກອດດູຫຼາຍບໍ່? ເຮົາເພິ່ນຢາກມີກາເຮົາກອດ. ໂອເຄ ໂດຍແມ່. ພໍ້ກັນໃໝ່ ພໍ້ກັນໃໝ່ແມ່. ໂດຍ ມື້ວັນສຸກວັນເສົາຊິໄປ. ແມ່ນ ມາເດີ. ຕິດຕາມຊ່ອງຢູທູບເດີ. ໂດຍ. ມີຫຍັງກໍແນະນຳ. ເຮົາໄປເປີດຢູ່ອັນນັ້ນເນາະ ຢູ່ທາງຂຶ້ນອັນນັ້ນ ທາງເຂົ້າອັນສວນອັນນັ້ນເນາະ. ແມ່ນ ເຮົາໄປເປີດຢູ່ເພິ່ນ ຈ້າງເຂົາມື້ລະ 200,000. ດຽວນີ້ຈະເປີດຢູ່ພຸ້ນບໍ່? ແມ່ນ ເຊົ່າສະຖານທີ່. ມື້ໜຶ່ງເຮົາໄດ້ຢູ່ເກືອບ 2 ລ້ານ ມັນກໍໂອເຄຢູ່. ມັນຄົນຫຼາຍ ຄົນ ດຽວນີ້ມັນໄປທ່ຽວ. ເປີດຢູ່ຫຼັກ 19 ມັນເປັນອັນເດີ່ນ ມັນເປັນເດີ່ນເຮົາ ເລີຍເຮົາ ຄົນກາຍຊື່ ຄົນກາຍຊື່. ອັນນັ້ນທ່ອງທ່ຽວເຂົາຫິວເຂົ້າ ເຂົາຊື້ ໄດ້ເງິນດີຢູ່ຫັ້ນ. ໂອເຄແມ່ ມື້ວັນສຸກວັນເສົາເນາະ ມາເຈີກັນໃໝ່. ໂດຍ ມາພໍ້ກັນໃໝ່. ຊິໄປມ້ຽນເຮືອນວ່າພັກມື້ດຽວຊິມ້ຽນເຮືອນ. ໂອເຄພໍ່ ເຈີກັນໃໝ່ເດີ. ໂອເຄ ບາຍເອື້ອຍ. ວັນສຸກພໍ້ກັນ. ໂອເຄ ຢູ່ດີມີແຮງ. ວັນສຸກພໍ້ກັນ. ວັນສຸກພໍ້ກັນນະ. ໂອເຄ ຫຍັງກໍໂທມາເດີເດີ. ໂອເຄ ໂອເຄ. ໂດຍ ໂອເຄ ໂອເຄ ບາຍແມ່. ຊິໄປກັບບ້ານ. I gotta go clean up. So ຂອບໃຈເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ. ມື້ນີ້ຈະຢຸດໄປກ່ອນ. Thanks everybody for following. Like, comment, subscribe. Catch me in the next video. Thanks.